ຄລິບນີ້ມາແຊປະສົບການນີ້ແຫຼະເນາະ ກ່ຽວກັບຜູ້ໃດທີ່ວ່າຕ້ອງການທີ່ຈະເປີດໂບຣກເນາະ ຫຼືວ່າຕ້ອງການທີ່ຈະທົດລອງຊື້ຫຸ້ນຕ່າງປະເທດບໍ່ ອີ່ຫຍັງຕ່າງໆເນາະ ໄດ້ແຊັດມາຖາມ ໄດ້ແນະນຳ. ດຽວມາເບິ່ງນຳກັນເລີຍເນາະວ່າຄຳຖາມຂອງເພິ່ນເປັນຮູບແບບໃດ. ສຳລັບຄຳຖາມຂອງເພິ່ນນີ້ແມ່ນເພິ່ນສະໝັກ IBKR ເນາະ ຕ້ອງໃຊ້ເອກະສານຫຍັງແດ່ໃນການຂໍປຶກສາແດ່ເນາະ ໃບຂັບຂີ່ໄດ້ບໍ່ເນາະ ຫຼືວ່າບັດປະຈຳໂຕ ຕ້ອງໃຊ້ພາສປອດເນາະ ພາສປອດ ໃບຂັບຂີ່ນີ້ອາດຈະເປັນໄປໄດ້ເນາະ ເປັນພາສາອັງກິດເນາະ ໃຊ້ພາສປອດ ແລ້ວກະສະເຕດເມັນທະນາຄານເນາະ. ແລ້ວໂຕໃດທີ່ຕິດຂັດເນາະ ໂຕໃດທີ່ຕິດຂັດກ່ຽວກັບການເປີດໂບຣກເນາະ ກະໄດ້ແນະນຳໄປເນາະ ສາມາດໄປເບິ່ງຄືນໄດ້ຢູ່ຄລິບຍ້ອນຫຼັງຫັ້ນເນາະ ວ່າຕ້ອງເຮັດຈັ່ງໃດເນາະ ວ່າຖ້າວ່າບໍ່ໄດ້ຮັບເມັດເຊັດໃນການຢືນຢັນຈາກໂບຣກ IBKR ເນາະ ເຮົາກະສາມາດທີ່ຈະຂໍ International SMS ໄດ້. ຖ້າໄປເບິ່ງຫຼາຍໆຄລິບເນາະ ເຮົາກະຊິບອກລະອຽດເນາະ ກ່ຽວກັບເລື່ອງການສະໝັກເນາະ ມີເອກະສານຫຍັງແດ່ເນາະ ມີແຕ່ສາມອັນສຳຄັນເນາະ ນັ້ນກະຄືພາສປອດເນາະ ແລ້ວກະບັນຊີກີບ ບັນຊີບາດ ສອງອັນ ສາມຢ່າງນີ້ເທົ່ານັ້ນເນາະ ກະສາມາດແລ້ວ ແຕ່ວ່າອາຍຸຕ້ອງຮອດ 18 ປີເດ້ເນາະ ຖ້າວ່າອາຍຸຕ່ຳກວ່າຫັ້ນກະຄິດວ່າອາດຈະບໍ່ຜ່ານເຊັ່ນດຽວກັນ. ແລ້ວສາມາດກັບໄປເບິ່ງຄລິບຫຼັງໆໄດ້ເນາະ ຢູ່ໜ້າໂປຣໄຟລ໌ເນາະ ມັນກະມີຫຼາຍຄລິບເນາະ ທີ່ວ່າບອກກ່ຽວກັບເລື່ອງລາຍລະອຽດການຕັ້ງໂບຣກການຫຍັງ ແລ້ວກະບັນຫາຕ່າງໆທີ່ວ່າເກີດຂຶ້ນໃນການລົງທະບຽນຫັ້ນເນາະ. ຖ້າວ່າຄລິບນີ້ມີປະໂຫຍດກໍຝາກກົດໄລ ກົດແຊ ກົດເຊັບໃຫ້ເນາະ ຂໍຂອບໃຈ.